ລາວມັກ ຈັກໜ້ອຍນີ້ ຄັນຖ້າວ່າມັນອາການໜັກໆແດ່ ທັງມຶນ ທັງປວດ ອັນນີ້ມັນອອກຮ້ອນ. ອາການແມ່ຕຸ້ຍເປັນໄດຊະຕຸ້ຍ? ເອີ ລາວຮ້ອນນຳຕີນ ຮ້ອນຕີນ ຮ້ອນຕີນ ຫຼັງຕີນ. ຮ້ອນເດ້ ຄີງຮ້ອນເດ້. ຮ້ອນມືຮ້ອນຕີນ ມຶນຊິບໍ່? ຮ້ອນ ຊິເປັນໄຂ້ແລ້ວນີ້. ຄືນນີ້ຢ້ານມັນ ຢ້ານໄຂ້ແລ້ວຄືນນີ້ນະ. ອາຈານເຂົ້າຕົວເອງໄຂ້ນະຕຸ້ຍ. ເປັນໄຂ້ແລ້ວອັນນີ້. ຢ້ານອັນຄືນນີ້ອັນນ້ອງນິວຢາກແຫບຕິ. ແຫບ. ຄືນນີ້ເຈັກແລ້ວຄືນນີ້ ອັນໝໍນິວອັນລູບນ້ຳໃສ່ ຫາກວ່າຊິແຫບແຮງກໍບໍ່ແຫບ. ຈຸບບໍ່ນີ້ກະ? ປິ່ນມາພີ້ ປິ່ນມາພີ້. ບໍ່ວິນຄັກບໍ່? ຄັກບໍ່ລູກ? ອ້າວ ດຽວໄປ. ວິນບໍ່ເປັນຫຍັງ ບອກຕຸ້ຍແຫຼະ. ພໍ່ເພິ່ນໄປໃສ? ເພິ່ນຢາກມືດຟ້າມືດຝົນແດ່ລະວ່າຕົວະໄດ໋. ເຂົ້າຂ້ານີ້ຮ້ອນສາມມື້ ສາມມື້ແລ້ວຮ້ອນ. ເມື່ອນີ້ເຮືອນຕູ້ວ່ານີ້ລະ ໝາກໂມໃຫ້ກິນແດ່ ປ້າວິຊື້ໝາກໂມແລ້ວກະພາກໂມກິນແດ່. ບັດມາຄືນນີ້ນ້ອງນິວກະໄປຕົ້ມແປະແລ້ວກະເອົາມາດູມັນຮ້ອນ. ວ່າຮ້ອນນຳບໍ່ໄດ້ແຫ້ງ ໂຕໃຫຍ່ເດ້ນິວເອີຍ ບາດນີ້. ອ້າວ ເປັນໄປຊັ້ນອີກເດ້ບາດນີ້ພີ່ນ້ອງເອີຍເນາະ. ບາດນີ້ກະເອົາພັດລົມມາເປີດໃສ່ ຮ້ອນນຳໂຕຄືນ. ມັນດຽວຮ້ອນດຽວໜາວ ໂດດບໍ່ສະບາຍບໍ່ເນາະ ທາງແມ່ຕຸ້ຍເພິ່ນມື້ນີ້ພີ່ນ້ອງເອີຍເນາະ ໃຫ້ສາວແພດຢູ່ໃນສຸກສາລາເພິ່ນມາຫາວ່າຊັ້ນມື້ນີ້ເນາະ. ລົງມາດິນມາແອ່ນນຳເພິ່ນ ຄິດວ່າບໍ່ໄດ້ເປັນໄປຊັ້ນເດ້ອັນນີ້ພີ່ນ້ອງເອີຍເນາະ. ບໍ່ໄດ້ເປັນຫຍັງດອກ ສັກຢາ ແປງເລືອດ ແປງເລືອດນີ້ແລ້ວ ມັນຢາກເປັນ ມັນຢາກຮ້ອນ. ເພິ່ນວ່າເລືອດຢາກໜຽວ ເພິ່ນວ່າ. ເລືອດໜຽວແລ້ວມັນ ເຮົາຕ້ອງກິນນ້ຳຫຼາຍເດີເນາະ ອາກາດຮ້ອນ. ເອົາ ບອກວ່າເຮົາໄປ ວັນນີ້ເຮົາຊິຊື້ນ້ຳແດງມາໃຫ້. ນ້ຳແດງຢູ່ເຮືອນໝໍຈຸກໜຶ່ງຂວດໜຶ່ງ ແຕ່ວ່ານ້ຳຂຽວຂອງກັນຍັງຫຼາຍຢູ່ ເຮົາບໍ່ໄດ້ເຕີມ. ສົ່ງໃຫ້ໝູ່ບອຍກິນ. ມີແຕ່ນ້ຳແດງໝໍຈຸກ. ເພິ່ນວ່າອັນນ້າຕູ້ແຍງນັ້ນກິນນ້ຳແດງໄດ້ແມ່. ເອົ້າ ຄືບໍ່ຊື້ມາໃຫ້ກັນກິນ? ເອົານະ ມີເນາະເອີຍເນາະ ກິນຕະຫຼອດ. ອ້າວ ເປັນໄປຊັ້ນເດ້ນີ້ພີ່ນ້ອງເອີຍເນາະ. ເອົາ ສະບາຍດີເນາະ. ສະບາຍດີ. ເບິ່ງແລ້ວນີ້ ອ້າຍ ພີ່ນ້ອງເອີຍ. ປວດກະຕົນກະໂຕ ເພິ່ນມາຢາມເບິ່ງ. ເອີຍມອນເອົາຢູ່ແຂນໃດມື້ນະ? ລາວກົ້ນ. ອໍ ລາວສັກກົ້ນ. ພີ່ນ້ອງເນາະ ທັກທາຍສະບາຍດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນ. ມື້ນີ້ລົງມາໄຮ່ມານາພີ່ນ້ອງເອີຍ ລົງມາຫາທາງແມ່ຕຸ້ຍເພິ່ນ ບໍ່ໄດ້ມາດິນນຳເພິ່ນດົນເຕີບແຫຼະເນາະ. ມາເພາະວ່າຊິສັກຈຸບແລ້ວບາດນີ້ພີ່ນ້ອງເອີຍ. ໂດນເຊືອດແລ້ວຕິ? ໂດນເຊືອດແລ້ວເນາະ. ໂອ້ ເຮົາກໍເອົາຢູ່ພີ້. ເອົາອອກໄດ້ບໍ່? ອັນງາມໆ ເອົາອອກແລ້ວ. ພີ່ນ້ອງເອີຍ ກຳໄລຍົກເພິ່ນ. ເອົາອອກແລ້ວບໍ່ໄດ້ເຫັນເລີຍຕຸ້ຍ. ບໍ່ໄດ້ເຫັນ. ເຮັດ ມາ ມາພີ້. ນີ້ ຊິເອົາຕົວໃໝ່ບໍ່? ປ່ຽນຕົວໃໝ່ໃຫ້ບໍ່? ເພິ່ນຊິປ່ຽນຕົວໃໝ່ໃຫ້ຈັກແຫຼະ. ທອງບໍ່ນີ້ເນາະ? ທອງບໍ່ນີ້ເນາະ? ເປັນທອງນຳຫອຍຈັບເນາະ. ຄຳໂລດເນາະ. ເພິ່ນຫາເສັ້ນຢູ່ພີ່ນ້ອງເອີຍເນາະ ເພາະວ່າຄົນອ້ວນຫາເສັ້ນຍາກແດ່ໜ້ອຍໜຶ່ງ. ເອົາເສັ້ນໃຫຍ່ກວ່າເສັ້ນເລືອດ. ເອົາໃຫ້ເພິ່ນສັກຈຸບຊະກ່ອນຈັ່ງເບິ່ງເນາະ ມັນບໍ່ໄດ້ ຊ່ອງຂ້ອຍຍັງມີອັນດຽວຢູ່ພີ່ນ້ອງເອີຍເນາະ. ໂອ້ຍ ຊ່ອງໃຫຍ່ກໍໄປລະ. ລາວມັກຈັກໜ້ອຍນີ້ ຄັນຖ້າວ່າມັນອາການໜັກໆແດ່ ທັງມຶນ ທັງປວດ ອັນນີ້ມັນອອກຮ້ອນ. ອາການແມ່ຕຸ້ຍເປັນໄດຊະຕຸ້ຍ? ເອີ ລາວຮ້ອນນຳຕີນ ຮ້ອນຕີນ ຮ້ອນຕີນ ຫຼັງຕີນ. ຮ້ອນເດ້ ຄີງຮ້ອນເດ້. ຮ້ອນມືຮ້ອນຕີນ ມຶນຊິບໍ່? ຮ້ອນ ຊິເປັນໄຂ້ແລ້ວນີ້. ຄືນນີ້ຢ້ານມັນ ຢ້ານໄຂ້ແລ້ວຄືນນີ້ນະ. ອາຈານເຂົ້າຕົວເອງໄຂ້ນະຕຸ້ຍ. ເປັນໄຂ້ແລ້ວອັນນີ້. ຢ້ານອັນຄືນນີ້ອັນນ້ອງນິວລະໄປຕົ້ມແປະມາດູ ເອົາພັດລົມມາໃສ່ຂໍ້ນີ້. ກິນໝາກໂມຫຼາຍໂພດບໍ່? ໂອ້ຍ ຢ່າໄປກິນເດີໝາກໂມບັດນີ້ເດີ. ໝາກໂມເມືອດິນເຮືອນນັ້ນ. ໝາກໂມອັນມັນແພ້ແທ້ໃດ໋. ສອງນີ້ສາມນີ້ແຫຼະ ຫວານເນາະ ແມ່ຕູ້ ຕົວກິນກັບແມ່ຕູ້. ໝູ່ເພິ່ນຄູ່ມື້ນີ້ເພິ່ນໃສ່ຢາ ໃສ່ນັ້ນ ສີດຢາຫຼາຍ. ບັດມາໄດ້ໂດດນັ່ງໄປນັ່ງມາ ແລ້ວຂຶ້ນໄປມ້ຽນມະເຂືອກ່ອນ. ບ່າວຈັນບໍ່ໄດ້ຄ່ອຍມັກເດ້ໝາກໂມພີ່ນ້ອງ ເພາະວ່າກິນແລ້ວມັນຊິ ມັນເປັນຫຍັງ? ມັນເຄືອງໂລດເດ້ເນາະ. ຄັນບໍ່ໄຂ້ກໍແພ້ທ້ອງເນາະ. ບໍ່ໄຂ້ກໍແບບວ່າຢາກເຈັບຫົວເຈັບຫາງໂລດ. ແຕ່ເກົ່າບໍ່ໄດ້ເຄີຍໄອກາງຄືນ ໂດດຄືນນີ້ ອອກ ໂດດທາງໄອແທ້. ໄອນີ້ເຮົາກໍໄອຄືກັນເຮົານະ. ຮ້ອນ ຄີງຮ້ອນ. ຢາກແຫບຕິ? ແຫບ. ຄືນນີ້ເຈັກແລ້ວຄືນນີ້ ອັນໝໍນິວອັນລູບນ້ຳໃສ່ ຫາກວ່າຊິແຫບແຮງກໍບໍ່ແຫບ. ຈຸບບໍ່ນີ້ກະ? ແມ່ວ່າແບມືໃສ່ ໂອ້ຍ. ຄົມໄວ້ຈັກໜ້ອຍ ຄົມ. ເບິ່ງໃນເລືອດອອກນຳຫັ້ນນະ. ໜຽວບໍ່ ລາວວ່າໃຫ້ເຈົ້າເບິ່ງ. ບໍ່ ໜຽວ ໃຫ້ໄດ້ນີ້ແຫຼະ. ເອີ ລາວເວົ້າມື້ນັ້ນລະ. ມັນຢາກອອກຈາງໆ ພຸ້ນແຫຼະນີ້ ຊັ້ນແຫຼະ. ຊິອອກເປັນສີຊົມພູເດ້. ກະຊັ້ນມັນກະຊິດຳກວ່ານີ້ເນາະ ຖ້າເລືອດໜຽວເນາະ. ເອີ ລາວມາມື້ນັ້ນນະ ແມ່ຕູ້ລາວວ່າ ໂອ້ໂຫ ໂອ້ໂຫ ເລືອດເຈົ້າໜຽວຈົນຈະຕິດເນາະ ລາວວ່າ. ເອີ ເທີຫາມັນຍັງກວດນີ້ກວ່າຫົກແທ້. ໂອ້ຍ ໃບມ່ວງໃບຂາມມັນປິວມາ. ມາແຕ່ເກົ່າຄືຮົ່ມແທ້ ຕຽມຕ້ອນຮັບສົງການນີ້ ເປັນແປນແດ່ແຖວນີ້ ມັນຄົນຈັ່ງຢາກມາຫຼິ້ນນຳເນາະ. ລາວກໍບໍ່ໄດ້ຢາກໃຫ້ໝູ່ມາຫຼິ້ນ. ພໍບໍ່ ກວດພໍບໍ່ ໄດ້ຈັກບໍ່ ໄດ້ກວດ ໄຂ້ບໍ່? ແລ້ວຫາກິນຄືກິນຢາພັງເອົາ ບໍ່ທັກ. ປວດຢູ່ບໍ່? ດຽວນີ້ມັນປວດໆ ບໍ່ນີ້? ປວດນຳໃສ? ບໍ່ ບໍ່ໄດ້ປວດນຳໃສ. ໃນຕີນນີ້ປວດບໍ່? ບໍ່ ມັນຮ້ອນ ຮ້ອນ. ຄິງຮ້ອນຊື່ໆ ບໍ່ກິນຄືກິນຢາເອົາ. ຄືນນີ້ກໍກິນຢາຊາລາ ອັນວ່າແມ່ນຢາດີເຈັບຫົວກ້ອນໜຶ່ງ. ກິນນ້ຳຫຼາຍໆ ນ້ຳ ກິນ ເນັ້ນນ້ຳເອົາ ກິນຫຼາຍໆ ໂລດນ້ຳ. ຈັກໂຕໄດ້ບັດ ຍາມມັນຮ້ອນ ຍາມຮ້ອນ. ປວດບໍ່? ຊັກບໍ່ແກ້ປວດ ຊັກແກ້ປວດບໍ່? ຊັກໂລດວ່າ. ເອົາ ມື້ແລງຊິມາຕຳຈອກນຳ ມື້ນັ້ນຕຳຈອກນຳຈອກດຽວ ລາວຊັກຢາ. ມື້ນັ້ນກໍ ນ້ອງອິນ ລິນຈັກພວງ. ເອີ ກໍຊິຊັກນີ້ ລາວເວົ້າວ່າ ເອີ ແມ່ລາວວ່າ ເຈົ້ານັ້ນເລືອດເຈົ້າຈົນຢາກຕິດ ເອົາ ເຈົ້າມັນຍັງຢາກຕິດນະ ເຊັ່ນບໍ່ມີຫຍັງແຫຼະ. ເລືອດໜຽວເລີຍ. ເອີ ໄປແມ່ນິວໄປບອກລາວມາອີກ ກໍວ່າ ກິນເຂົ້າກັບຫຍັງຊັ້ນມື້ນີ້? ກິນແລ້ວມີຢູ່ ເພິ່ນໄປເປັນງານເດ້ ເພິ່ນໄປງານດອງ ສາມບ່ອນ ສອງບ່ອນພຸ້ນ ເພິ່ນກະແບ່ງວ່າຊິໄປໃຫ້ນ້ອງຕາດຳຢູ່ ຄອຍຫາບໍ່ເຫັນ ບໍ່ເຫັນງານ. ເອົາ ບໍ່ເປີດຮ້ານເລີຍ. ເອົາ ຈຸກໄປເມືອບ້ານເດ້. ເອີຍ ຄັນກຸກກົວຢູ່. ເອີຍ ຄັນຈຸກພັກໃຫ້ເພິ່ນນີ້ຊື່. ເພິ່ນເອົາຂີ້ຝຸ່ນບໍ່ລົງໄປນະ? ບໍ່ ເພິ່ນກວດເດ້ ເພິ່ນເອົາໄມໂຄມາກວດ. ໄມໂຄກວດກອງໄວ້ແລ້ວຈູດບັດນີ້. ເອີ ເອີ ອັນວ່າເຮົາກວດມື້ນັ້ນເດ້ ຈ້າງເພິ່ນກວດມື້ນັ້ນ. ຄືບໍ່ເຮັດອັນປູກບາດນີ້ ປູກມັນ. ມັນດິນມັນງາມ. ປູກມັນນະ. ປູກມັນ. ຕະກີ້ປະຕູລາວໄຖເປັນຮ່ອງເດ້. ບໍ່ ມັນແກ້ວຫັ້ນນະ. ເອີ ປູກມັນແກ້ວ. ເອີ ມັນແກ້ວບໍ່ວ່າແຫຼະ ພໍ່ຕົວເວົ້າຕະກີ້ ຊ່ຳເຈົ້າຊິຂາຍ ລາວວ່າເດ້ ລາວເຮັດອັນ ໄຖເປັນຄູ່ເປັນຄູ່ ໄດ້ປູກມັນແກ້ວ. ເປັນຄູ່ແຫຼະ ໄດ້ເປັນຄູ່ແຫຼະ. ແຕ່ວ່າບໍ່ໄດ້ປູກເລີຍ. ເອີ ຊ່ຳຊິຂາຍ ປູກມັນແກ້ວ. ເອົາມັນມາໃຫ້ຂາຍ ລາວວ່າ. ສະບາຍ ປູກມັນແກ້ວ. ນີ້ປະ. ຄັກບໍ່ວິນ? ປິ່ນມາພີ້ ປິ່ນມາພີ້. ບໍ່ວິນ ຄັກບໍ່? ຄັກບໍ່ລູກ? ອ້າວ ດຽວໄງ. ວິນບໍ່ເປັນຫຍັງ ບອກຕຸ້ຍແຫຼະ. ພໍ່ເພິ່ນໄປໃສ? ເພິ່ນຢາກມືຟ້າມືຝົນແດ່ລະວ່າ ຕົວໃດ. ອັນນີ້ເປັນຫຍັງ? ລາວສັກຢາຕະກີ້ບໍ່? ແມ່ນ. ຕະກີ້ບໍ່ຕຸ້ຍ? ເອີ ສັກຢາມັນເປັນສະແດງ. ນີ້ໄດ໋ ແມ່ນບໍ່? ເປັນແປ້ວນີ້ໄດ໋ແມ່. ບໍ່ແມ່ນເຈົ້ານັ່ງຫຍັງບໍ່? ບໍ່. ເປັນແປ້ວ. ເອີ ມັນເປັນແປ້ວສັກຢາໄດ໋ ເພິ່ນດູດອອກຕະກີ້ພຸ້ນ. ແມ່ນໂຕນີ້ບໍ່? ເປັນອັບແຊແລ້ວເຂົາດູດອອກໃນນີ້ບໍ່? ເອີ ແມ່ນ ແມ່ນຫັ້ນແຫຼະ. ຈົງ 14 5 ຕອນແລງພຸ້ນ ແມ່ເຖົ້າອອກມາແປງໃຫ້ ແຕ່ຄາວໄດ້ລູກແຕ່ໝໍຊິດ ແມ່ອ່ອນໝໍຊິດ ພໍ່ສະກົງ. ເປັນອັບແຊແລ້ວເຂົາດູດໜອງອອກ. ແມ່ນ. ເອົາໃຫ້ລາວເບິ່ງໂລດແລ້ວ. ຈັ່ງບໍ່ຢ້ານບໍ່? ເອີ ເພິ່ນຈັ່ງເປັນແພດ. ເວລາກິນຫັ້ນກິນນີ້ ກໍສັກຢາໄດ້. ບໍ່ ແມ່ຕູ້ກິນໝາກມູຫຼາຍ ສາວແພດວ່າບໍ່ໃຫ້ກິນໝາກມູບັດນີ້ເດີ. ມ່ວງກະລົກຊ້ຳພີ່ນ້ອງເອີຍເນາະ. ເທິງຫົວນີ້ເປັນເຮົານຳງານ. ອາກາດດີມື້ນີ້ ກັບມື້ນີ້ກະຊິສີເຂົ້າພີ່ນ້ອງເອີຍເນາະ ຊິເອົາເຂົ້າມາສີໄວ້ກ່ອນ ເພາະວ່າທີມງານຢູ່ພຸ້ນຫຼາຍຄົນໄດ້ກິນເຂົ້າເບິດກະສອບໃຫຍ່ເລີຍເນາະ. ທາງເຂົາລຸງເຮີມເພິ່ນບອກວ່າ ລົງໄປແລ້ວແມ່ນເອົາເຂົ້າມານີ້ເດີ ລາວວ່າເນາະ. ຊິເອົາເຂົ້າກັບຫົວສີໂຄງສີໄຄນີ້ແຫຼະ ດຽວຊິພາແມ່ນ້ອງເຊີເພິ່ນໄປຂຸດເອົາຢູ່ສວນໜອງ ໂຄກໜອງແລ້ງ ເນາະ. ຈັກເດືອນໃດໄດ້ຊິໄດ້ເຫັນໜ້າເລີຍ. ເອີ ໂຄກໜອງແລ້ງ. ເອີ ຂົນສຳພາລະໄປກິນພຸ້ນແຫຼະ. ແມ່ນ ກັບຜ້າບໍ່ພໍກັນມື້ນະ ບ່າວຈັນຊື້ແຕ່ວ່າຂອງບ່າວຈັນເອງ. ເຂົາບ່າວບຸນເພິ່ນມາໃໝ່ດອກ ນອນຄົດກັນຢູ່ພີ່ນ້ອງເອີຍ. ເອົາເສື້ອດຳມາເລີຍລູກຫຼານ. ແມ່ນ ມັນເຢັນເດ້ ເຮືອນຢູ່ແຖວນັ້ນມັນຢາກເຢັນ ອາກາດມັນເຢັນພີ່ນ້ອງເອີຍເນາະ. ໄປເອົາອັນໝາກໄມ້ມາໃຫ້ລາວກ່ອນຊັ້ນເນາະ. ນ້ຳລາວນີ້ ເຈົ້າໄປນຳ ເຈົ້າຈື່ເດີບັດນີ້ເດີ. ເຈົ້າໄປນຳ ເອົາຖົງໃຫ້ແມ່ແດ່ລູກແດ່ໄວ. ເຈົ້າຈື່ລາວເດີບັດນີ້ເດີລູກເດີ. ໄດ້ຢູ່ບໍ່ນີ້? ໂອ້ ແຮງໄດ້ແລ້ວເນາະ. ບຳລຸງເດ້ໂຕນີ້ເນາະ. ໂອ້ ແຮງໄດ້ແລ້ວເນາະ. ເອົາມາຕ້ອນເດີ. ວິນ ມາບຳລຸງ ມາກິນ. ລຸງຖາມວ່າກິນໄດ້ບໍ່ລູກ? ເສື້ອດຳແມ່ມາໄວລູກ. ກິນບໍ່ນີ້? ວ່າຊິພາເພິ່ນໄປທ່ຽວໄທຢູ່ ເພາະວ່າບໍ່ສະບາຍເລີຍ. ຕຽມຮ່າງກາຍໄວ້ແລ້ວ ຕຽມຮ່າງກາຍໄວ້ແລ້ວ. ໂອ້ຍ ລາວສັກຢາແກ້ປົງແກ້ປວດຖ່າຍ. ວ່າຊິພາໄປກິນອັນອາຫານກະໂຕກປິ່ນຢູ່. ມັນໄຫຼເລື່ອນຕິ. ອື່ນລາວກໍໄຄແຫຼະ. ອື່ນກໍພາລາວໄປໄດ້ແຫຼະ. ວັນເສົາວັນທິດພຸ້ນແຫຼະຈັ່ງຊິໄດ້ໄປ. ເນາະ ຖ້ານ້ອງເຊີພຸ້ນ. ເອົ້າ ຄືນອີກຈັກໜ່ອຍຊິວ່າລັກ ກຳໄລຍົກເພິ່ນ. ເທົ່າໃດນະ? ຖາມສາວແພດ. ເທົ່າໃດ ອັນສາວແພດ? ອັນ 70 ພັນ. 70 ພັນ ເບິ່ງ ຕາມຫາເສື້ອຫຍັງຖືກເນາະ. ເບິ່ງ ໂອ້ຍ. ເສື້ອໄປໃຫ້ແດ່ລາວວ່າຕິ. ໄປນຳຂ້ອຍແລ້ວກໍໄປສົ່ງຂ້ອຍບັດນີ້. ໂດຍ ຂອບໃຈ ຂອບໃຈເດີ. ຂອບໃຈ ຂອບໃຈ. ໄປບໍ່ ໄປສົ່ງຂ້ອຍ ເດີ ເສື້ອ ເອົາເສື້ອໃສ່ໃນບ້ານນີ້ ເສື້ອ ຕົກລົດລົງມາບັດອັນນັ້ນລະພັດຕົກລົດ. ນີ້ ສາວແພດເພິ່ນຢູ່ປະຈຳນີ້ບໍ່? ບໍ່ວິນຈະຕົກລົດບໍ່? ວ່າຊິໃຫ້ອັນນັ້ນ ຕົກໄປທີ່ນີ້ນະ. ສາວແພດທັກຈຸບເລີຍສະບາຍນີ້ ຕົກໄປທີ່ນີ້ຕອນລຸງຂຶ້ນມາເນາະ. ແມ່ນບໍ່ລຸງ? ເພິ່ນວ່າຊິລົງເປີດປະຕູ. ແລ້ວຕົກລົດນຳເອື້ອຍນະ. ຢາກໂດດລົງບໍ່ໄດ້ນັ້ນນະ ຈະແບບນັ້ນແຫຼະ. ເອົາ ບໍ່ທັນເອົາໄປໂຮງຮຽນບໍ່? ຍັງບໍ່ທັນໄດ້ໄປ. ຈັກປີລະ 2 ບໍ່ໄດ້. ຊັກບໍ່ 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 ໄປນຳປ້າບໍ່ ໄປເດີບໍ່? ໄປມາສົ່ງຂ້ອຍ ແມ່ມາສົ່ງສາວແພດໄໝ? ໄປບໍ່? ເອົາລົງ ລົງມາຢູ່ນຳແລ້ວ ລາວມາສົ່ງ. ຂອບໃຈເດີ ຂອບໃຈເດີສາວແພດເດີ ຂອບໃຈຫຼາຍໆ. ຊິເມືອເຊີຍ. ຢ່າໄດ້ ຂ້ອຍຄິດຮອດມາສົ່ງໄດ້ບັດນີ້. ຊິໄປເປັນແພດເພິ່ນບໍ່? ໄປເປັນແພດເພິ່ນບໍ່? ສະບາຍດີປ້າແມ່ ສະບາຍດີເດ້. ສະບາຍດີລຸງ. ສະບາຍດີ ສະບາຍດີ ສະບາຍດີປ້າລຸງ. ບາຍບາຍແມ່ ບາຍບາຍແມ່ ບາຍບາຍປ້າລຸງ. ບາຍບາຍແມ່ ບາຍແມ່. ແນມແລ້ວພຸ້ນນະ ແນມແລ້ວ ແນມແລ້ວ. ມັນຈະຄືຟ້າມືດຟ້າມືດຝົນແນ່ໄດ໋ມື້ນີ້ເນາະ. ແມ່ນ ມັນຈະຄຶ້ມໆ ຄືຝົນຊິຕົກຄືຫຍັງນີ້ມື້ນີ້. ແມ່ນ ໄປນະແມ່ ນ້ອງນິວ ປ້າພາເຂົ້າມາໃຫ້ປ້າ. ບໍ່ໄດ້ກິນ. ບໍ່ ກິນແລ້ວ ກິນແລ້ວ ອີ່ມແລ້ວ. ຍໍຂຶ້ນໄປພຸ້ນແຫຼະ. ໄປອັນສົ່ງນ້ອງເຊີເພິ່ນ ແລ້ວກໍເລີຍລົງໄປເອົາອັນຕັງສິດ ພີ່ນ້ອງເອີຍເນາະ ລົງໄປເອົາອັນເອກະສານລົດ ແລະ ພາສະປອດລົດເນາະ ຄົບໄປແລ້ວບາດນີ້. ແມ່ນ ພ້ອມແລ້ວ. ແມ່ນ. ມີແຕ່ເຫຼືອແຕ່ເງິນເທົ່ານັ້ນບາດນີ້. ຜູ້ໃດຊິໄປນີ້ແມ່ນເກັບກັນບາດນີ້. ແມ່ນ. ແມ່ຕຸ້ຍເພິ່ນກໍຄົບແລ້ວບໍ່? ມີຄົບແລ້ວບໍ່? ເອົາໃບສຳມະໂນເອົາ ເອົານັ້ນເອົາ ບັດຂາວເອົາ. ເຮັດອັນຕອນນັ້ນນະ ຍັງບໍ່ໄດ້ຖ່າຍຮູບລາວເດ້. ເອົາ ໄປຕອນມື້ໄປເຮັດນະ ບໍ່ມີຮູບລາວ. ເອົາສຳມະໂນເອົາກໍໄດ້ຢູ່ດອກ ເພາະວ່າຖ້າຜູ້ເພິ່ນລົງລົດ ແຕ່ວ່າມັນກໍຊິຍາກຕົງທີ່ວ່າ ເອົາໄດ້ລົງ ບໍ່ ບໍ່ ຄັ້ງແລກກໍລົງຄືເກົ່າ. ລົງກໍເຮົາບອກເພິ່ນວ່າ ເພິ່ນລົງຍາກໄດ້ຢູ່. ເຄີຍອັນເວລາເຮົານຳຄົນໄປປິ່ນໄປປົວກະແບບນັ້ນເນາະ ເພິ່ນວ່າ ເພິ່ນລົງບໍ່ໄດ້ ແລ້ວກໍເພິ່ນກໍບໍ່ໃຫ້ລົງ. ຂໍອາຄົນເອົາໄດ້ເນາະ. ແມ່ນ. ທີ່ວ່າເຮົານັ້ນ ເຮົາລົງໄປຍ່າງໄກແຕ່ບໍ່? ກໍບໍ່ໄກ ລົງບ່າຍລົງໄປ ເພິ່ນອາລົມໃຫ້ຢູ່ ເພິ່ນອາລົມໃຫ້ຢູ່ ຊາເຫັນຕອນນະ ໄປພາເຂົານ້ອງອັນນາ ນ້ອງອັນນັ້ນໄປ ເພາະວ່າເພິ່ນລົງບໍ່ໄດ້ເດ້ ເພິ່ນປ່ວຍ ມີແຕ່ເຮົາເວົ້າວ່າເພິ່ນລົງບໍ່ໄດ້. ລາວເວົ້າໂຕທີ່ອັນເຮົາໄປຫຼິ້ນພຸ້ນນານີ້ນະ ຍ່າງໄປຫຼິ້ນພຸ້ນລາວເວົ້າ. ໂອ້ ຍ່າງໄປຫຼິ້ນກໍໄດ້ແລ້ວເວົ້າເນາະ ຍ່າງຈ່ອງໄປແລ້ວອັນຜູ້ ໄປຮອດຝັ່ງໄທແລ້ວບໍ່ໄດ້ຢາກຍ່າງຊະເດ້ນະ ຕຸ້ຍບໍ່? ຕິ ຈັກໄດ້ຢ້ານແຜ່ນດິນດົງ ຈັກຫຍັງ ຢ້ານມື່ນເນາະ. ມີບໍ່ລົດເຂັນອັນນັ້ນ ລົດເຂັນເຄື່ອງນະບໍ່ ເອົາແລ້ວໂຈມລາວຂຶ້ນຫັ້ນເລີຍຕິ. ໂຈມຂຶ້ນຫັ້ນກໍບໍ່ ພໍດີລົດເຂັນຫັກ. ລາວກໍຍ່າງ ລາວກໍຊັກໄມ້ເທົ້າໄປໄດ້ເນາະ. ແຕ່ລາວຍ່າງໄປນຳນີ້ລາວກໍໄດ້ຢູ່ເນາະ ລາວກໍຊັກໄມ້ເທົ້າໄປ ລາວມີແຕ່ລາວວ່າຫຶ່ນຢາກໄປອັນຫຍ້າເທີນຢູ່ຄັນໜອງຊາ ອັນແມ່ນ້ອງເຊີຫັ້ນແຫຼະ. ເຂົາບໍ່ໄດ້ມາບໍ່ດຽວນີ້ ອັນຜູ້ດູແລເຮົາຊ່ວງນີ້? ລາວໄປເຮັດນັ້ນ ເຫຼົ້າ ເຫຼົ້າ. ອໍ ລາວບໍ່ໄດ້ມາ. ແຕ່ສັ່ງໃຫ້ລາວມາຂາຍເຂົ້າຫາວານຍັງສະໝ້ອຍ ຂາຍເຂົ້າໃຫ້ເດີວ່າມີດອງຫຼາຍວ່າ. ສັ່ງລາວຂາຍເຜື່ອໄດ້ລິນ ເຜື່ອໄປໄທໄປຫຍັງ. ເຜື່ອແລ້ວ ເພິ່ນວ່າຊິພາໄປຢູ່ເຜື່ອລົດຕຸ້ຍເດີ ຈະຊອກຈັ່ງໃດ. ວ່າລຸງຫອມວ່າ ມາຂາຍເຂົ້ານີ້ເດີ ຊິໄປຫາຊ່ອຍດອງວ່າ ເຊົ້ານີ້ກໍໄດ້ສອງບ່ອນນີ້. ແລ້ວໄປຫາ FC ພີ່ນ້ອງເພິ່ນຢູ່ຝັ່ງໄທພຸ້ນລະ. ແມ່ນ. ໂດຍ. ລອງເບິ່ງຕັ້ງແຕ່ເກີດເນາະ ຕຸ້ຍເນາະ. ເດ້ ຍັງບໍ່ໄດ້ຍິນ ເຄີຍຂ້າມ ບໍ່ເຄີຍຈັກເທື່ອເດ້ເນາະ. ສະຫວັນນີ້ກໍຍັງຫາກໍເຫັນວ່າງໄປນຳພໍ່ແຂກນີ້. ສະຫວັນນີ້ ແຕ່ວ່າອັນ ໄປຢູ່ຕະກີ້ ເຈົ້າໄປບຸນຊ່ວງເຮືອຕະກີ້ນຳເຮົາຫັ້ນເດ້. ໄປອັນ ໄປບຸນຊ່ວງເຮືອນະ ທ່ຽວສະຫວັນ ສະຫວັນເທື່ອດຽວແຊບ ຈະໄດ້ເຝີນຳສະຫວັນນະ. ໄອອັນນີ້ກໍໄດ້ພີ່ນ້ອງເອີຍ ແມ່ນ ຕະບັດຈັນກະ ປາ ໄອສອງບົດຄືນ ຕົວວ່າ. ຕາຍແທ້ຫວາ. ມັນຍັງກຸກໆ ນິວຕາເອີຍ ອັນໄກ່ຂຶ້ນກິນນະລູກ. ກິນໝາກໂມໄປຈັກ. ນິວເອີຍ. ບໍ່ກິນກໍຢ່າໝາກໂມບາດນີ້ເດີ ມັນ ຫວານຢູ່ໄດ໋ ໝາກໂມລະຫວານ. ມັນຫວານນັ້ນແຫຼະ ມັນນັ້ນ. ຢ່າໃຫ້ອາວິນອົມນະ. ມັນອັນນັ້ນໄດ໋ ໝາກ ແລ້ວກໍເມືອດິນເຮືອນປ້າວິ ດິນເຮືອນແມ່ຕູ້ໂລດ ໄປຕູ້ໄປເຮີ້ຍ ໄປດິນເຮືອນປ້າວິ ວ່າດິນນຳແມ່ວິ ລະບັດເອົາໂມມາຜ່າ ບັດຫວານເດ້ເຮີ້ຍ ໂມນັ້ນກໍເວົ້າຢູ່ຫວານເນາະ ໂຕວ່າ ບັດມາໄດ້ນັ່ງເທິງເຕີບ. ວ່ານີ້ເຊົ້າກິນຢູ່ເນາະ. ເອີ ນັ່ງຢູ່ເທິງເຕີບໂລດ ຕົ້ມມະເຂືອນຽນກ່ອນ ຕອນນີ້ມະເຂືອກ່ອນ ໂຕວ່າ ອາດຊິນອນບໍ່ເປັນຫຍັງເດ້. ນອນບໍ່ຫຼັບເລີຍຄືນນີ້ກໍຕື່ນ ວັນສິນ. ວັນສິນບໍ່ຄືນນີ້ນະ? ວັນສິນ 7 ສິນ 8. ໂອ້ຍ ຄືນນີ້ຫົກເນາະ. ເຈັດແລ້ວ. ຝັນວ່າຈັ່ງພໍແລ້ວຍັງງານບໍ່ ຝັນວ່າຜີເຂົ້າແມ່ຕຸ້ຍ ນະໂມຕັດສະ ນະໂມຕັດສະ ເປົ່າແລ້ວກໍຖືກວ່າ ອັນນັ້ນກໍຝັນໄດ້ ເປົ່າ ນະໂມຕັດສະ ເປົ່າຕຸ້ຍນັ້ນ. ແມ່ນແລ້ວ ລາວຈັ່ງອັນບໍ່ສະບາຍໂຕຕຸ້ຍເນາະ. ຝັນໄປຕົວນີ້ ລາວຈະບໍ່ຫຼັບລາວວິນ. ຊື້ໄປສອງເຂັມ. ວັນສິນເດ້ ມື້ອື່ນບໍ່ວັນສິນ? ມື້ນີ້ແຫຼະ. ນີ້ແລ້ວ. ມື້ອື່ນວັນສິນ 8. ກີ້ວ່າຊິພາເພິ່ນໄປວັດພຸ້ນຕຸ້ຍ ດວງບໍ່ຄ່ອຍດີດຽວນີ້ນະ ເພິ່ນວ່າຢ່າລົງຫຼິ້ນນຳຕຸ້ຍກ່ອນເພິ່ນວ່າ ເອີ ແລ້ວຈັ່ງຕອນອອກໄປຮັບນ້ອງເຊີຍ. ມາເຈີມດວງຢູ່ພີ້ ເພາະວ່າມາພີ້ກໍແຮ່ງດວງບໍ່ດີຕື່ມ. ຕະກີ້ວ່າຊິມາເຈີມນຳຕຸ້ຍ ດຽວເບິ່ງຕຸ້ຍແລ້ວຊິບໍ່ລອດ. ວ່າຊິມາເຈີມດວງນຳ ເພາະວ່າຍິງກະຕິກ ໂອ້ຍ ຕາຍເອີຍ. ແຮ່ງໜັກກວ່າຜູ້ຊິມາ. ແຮ່ງໜັກກວ່າຜູ້ຊິມາຂໍອີກ. ໃສ່ໄປໄດ້ສອງ. ຕະກີ້ວ່າຊວນເພິ່ນໄປວັດ ດຽວ ເອີ ມາເຈີມນຳຕຸ້ຍນີ້ແຫຼະ ເພິ່ນວ່າໄດ໋. ໄປວັດ ອັນມື້ວານນີ້ກໍມີຄົນມາຊວນໄປວັດຢູ່ໄດ໋ ມື້ວານນີ້. ໃຜນະ? ອັນວ່າລຸງນີ້ເດ້ ລຸງເຮົານີ້ແຫຼະ ລຸງເຍີນນີ້ ລາວຊິເມືອບ້ານລູກສາວລາວ ເມືອບ້ານລູກສາວລາວ ລາວວ່າວັດບ້ານລູກລາວນະ ທາງວັດມະຫາໂຊກ. ບໍ່ແມ່ນວັດມະຫາໂຊກ. ບ້ານຫຍັງຊະ? ໄປພຸ້ນກໍມີແຕ່ວັດທັນໃຈແຫຼະ ຂຶ້ນ. ເອີ ທັນໃຈບໍ່? ວັດທັນໃຈ. ເອີ ທັນໃຈ ແລ້ວລາວນະຢາກມາ ຢາກວ່າເວົ້ານຳລູກນຳຫຼານ ລູກລາວຊິໄປຂຶ້ນເຮືອນມື້ວັນພະຫັດ. ໄປກໍໄປ ໄປແວ່. ເອີ ໄປຂຶ້ນວັນພະຫັດ ແລ້ວກະ ເຮົາຕ້ອງກາຍໄປອີກ. ອັນວ່າ ອັນໄປສົ່ງໃຫ້ລາວ ລາວ ເຊີງໄພພຸ້ນບໍ່? ເອີ ໄປສົ່ງໃຫ້ລາວ ລາວຊິຂຶ້ນເຮືອນລູກສາວລາວ. ມັນກໍກາຍເຊບັ້ງໄຟ. ເອີ ກາຍເຊບັ້ງໄຟໜ້ອຍໜຶ່ງ. ກາຍເຊບັ້ງໄຟ. ສີດານາແດງລາວເວົ້ານະ ວັດສີດານາແດງ. ສີດານາແດງຍັງບໍ່ໄດ້ຂຶ້ນ. ສີດານາແດງກະ ເອີ ລາວວ່າໝໍຈັນໝໍຕຽງນະເຄີຍໄປຢູ່. ນີ້ຢູ່ບ້ານມົງ ອັນໝໍລາມາເອົາໃບນີ້ເຮົານີ້. ເອີ ບ້ານລູກສາວ ບ້ານສາວຈອມນັ້ນ ເຈົ້າເຄີຍໄປຢູ່ລະວ່າ ປ້າຈອມເຮົານີ້ນະ ລູກລຸງຍືນນັ້ນ. ລາວຊິຂຶ້ນເຮືອນມື້ວັນພະຫັດ ລາວລະມາຖາມເບິ່ງລູກເບິ່ງຫຼານ ຄັນລູກຫຼານໄປສົ່ງແດ່ ລາວຢາກໄປ ໄປກໍໄປ ກວ່າໄປວັດເດີຍ ລາວວ່າ ມັນມີວັດທາງນັ້ນລາວວ່າ ມັນກໍບໍ່ຮູ້ດອກ. ວັນພະຫັດຊິມານີ້. ເອີ ມັນຖືກມື້ເຮົາໄປດອງເຂົາແນ່ນອນເນາະ. ແມ່ນ ຕ້ອງໄປສົ່ງ. ເອີ ບັດນີ້ມາ ໄປວັນພຸດເຮົາໄດ້ຢູ່ວ່າ ຄັນວັນພຸດ. ເອີ ຄັນວ່າໄປສົ່ງວັນພຸດແລ້ວ ລາວຊິໄປນອນ ຕື່ນມາລາວຂຶ້ນເຮືອນ ລາວເວົ້ານັ້ນ. ເອີ ເຮົາກໍບໍ່ຮູ້ແລ້ວວ່າ ຖ້າຖາມຜູ້ເຈົ້າຂອງລົດເພິ່ນວ່າ ໝໍອ້າຍກໍຢູ່ເໜືອ. ຟັງເບິ່ງມື້ອື່ນວ່າຊິໄປເດີນທາງອີກວ່າ. ເອີ ໝໍເໜືອກໍຢູ່ ໝໍອ້າຍກໍຢູ່ເໜືອວ່າ ພໍ່ໝໍນິວກໍຢູ່ເໜືອວ່າ ກໍຍັງບໍ່ຮູ້ໄດ້ເຮີ້ຍວ່າ. ມື້ນັ້ນລົງ ມື້ນີ້ຂຶ້ນ ຫາເງິນກ່ອນເພິ່ນວ່າ. ຫາເງິນແດ່ພີ່ນ້ອງເອີຍເນາະ. ເງິນກໍລອຍລໍ ຊ່ອງກໍລະງັບແຫຼະ ເພິ່ນບໍ່ໃຫ້ລົງແຫຼະ. ເພິ່ນວ່າໄດ້ເງິນຫຼາຍໂພດ ເພິ່ນວ່າ ກໍເລີຍລະງັບໄວ້. ເອີຍ ພີ່ນ້ອງ ລາວໄປຈ້າງພໍ່ແຂກອອກມາບໍ່? ຈັ່ງວ່າອັນລາວໄດ້ເງິນຫຼາຍ ລາວໄປຈ້າງພໍ່ຄືນມາບໍ່? ຈ້າງເອົາພໍ່ມາບໍ່? ເຮັດຜິດກົດລະບຽບເພິ່ນກໍ ເພິ່ນກໍບໍ່ໃຫ້ລົງ. ເພິ່ນໃຫ້ລົງ ເຮົາກໍຄ່ອຍໄປ ຄ່ອຍຫາໄປນີ້ແຫຼະ. ກໍບໍ່ເປັນຫຍັງ ຄ່ອຍຫາຄ່ອຍຫຍັງໄປນີ້ແລ້ວ ເສຍຫຍ້ານຳຄັນຊອກນ້ອງຊະໄປຫັ້ນເດ້. ຫຍ້າ ເບິ່ງ ນອນເບິ່ງບາດນີ້ ນອນພັກຜ່ອນເບິ່ງເນາະ ມັນລົງຢູ່ບໍ່ ຄວາມຮ້ອນຄວາມນັ້ນ ຟັງເບິ່ງກະຕົນກະໂຕ. ມັນຍັງຮ້ອນຄານີ້ອອກມານີ້ດອກ. ແຕ່ວ່າຢ້ານກິນໝາກໂມນີ້ບໍ່? ບໍ່ ຫວ່າງຕອນໜຶ່ງນັ້ນ ຕອນລາວມາສັກຢານັ້ນ ສອງສາມຄືນນະ ບີແຂ້ງ ປວດບີແຂ້ງນັ້ນ. ກາເລີກບຸນມານີ້ ເພິ່ນຢາກໄປດຳໄຮ່ດຳນາບໍ່ ຢາກໄປໂລກາລະວ່າວ່າ. ຊວນເພິ່ນວ່າບໍ່ກິນເຂົ້າແລງຫາຕູ້ ຈົນບໍ່ຊື້ຫຍັງມາໄວ້ຕູ້ ວ່າຢ້ານລາວກິນ ສະຫຼຸບລາວກິນຄືເກົ່າ. ນີ້ກິນກັບປາເກືອເກົ່ານີ້ຕຸ້ຍ. ເອີ ເກືອຄືເກົ່າ ບໍ່ໄດ້ຜົນແລ້ວບັດນີ້ວ່າ. ນີ້ ບໍ່ໄດ້ໂດດ ອັນວ່າແມ່ເຖົ້າ ແມ່ເຖົ້າສີຈ້ອຍນັ້ນ ລາວມາດິນ ລາວມາແຕ່ດອງເຮືອນເອື້ອຍ ລາວມາແວ່ດິນຫາກະເມືອ ລາວວ່າມີກາແຟໜຶ່ງລາວວ່າ. ຍົກມາຫົ່ມ ກາແຟໜຶ່ງລາວເອົານ້ຳເພັດນ້ຳລາຍລາວວ່າ. ໄດ້ແລ້ວສົ່ງຮູບ ບໍ່ຕ້ອງເວົ້າຫຍັງຫຼາຍ. ເທົ່ານີ້ລາວວ່າ ເທົ່ານີ້ແຫຼະລາວວ່າ ເທົ່ານີ້ລາວວ່າ ກາແຟນັ້ນລາວວ່າ. ຖາມວ່າຊື່ກາແຟຫຍັງ ຕູ້ບໍ່ຈັກລາວວ່າ ແມ່ນບໍ່ ບໍ່ຈັກກໍກິນໄດ້ວະ. ຕາລອຍນັ້ນນະ ຊ່ຳນີ້ແຫຼະຫໍ່ມັນນັ້ນລາວວ່າ. ນີ້ລາວວ່າ ແມ່ນຄໍເຈນຈັກຈຸກອັນນັ້ນຕູ້ ຂາວໆລາວວ່າ ເອີ ກິນແລ້ວດີດວະ ຂາວໆແລ້ວຊ່ຳນີ້ ສົ້ມໆລາວວ່າ ມາກອຍໃສ່ນ້ຳລາວວ່າ ມາຈາກຖາມເບິ່ງຮູບນຳໂທລະສັບລາວບໍ່ຈັກເພິ່ນວ່າ ບໍ່ຈັກ ຖາມວ່າຊື່ຫຍັງກໍບໍ່ຈັກອີກ ອ້າວວ່າ ເຈົ້າຄືສັ່ງເອົາ ສັ່ງເອົາແດ່ ເຫັນເພິ່ນເວົ້ານຳໂທລະສັບກໍສັ່ງກິນລາວວ່າ ລາວວ່າກໍຢາກນຳລາວແລ້ວບັດນີ້. ຍັງຈັກໂຕເຖົ້າເນາະ ໄປໂຕເຖົ້າ ເອົາ ເນັ້ນເອົາໂຕມັນມີສະໝຸນໄພຫຼາຍໆຫັ້ນ. ລາວວ່າມີສະໝຸນໄພແຖວນັ້ນອີກ ມີສະໝຸນໄພຫຼາຍຢ່າງ ມັນກະກິນເພື່ອສຸຂະພາບ. ເປັນກາເຟດຳ ເຟດຳລາວວ່າ ຄົນລົ້ນໄປແພ້ຂາວສີເປື່ອຍລາວວ່າ. ອັນສະໝຸນໄພນະ ໂຕອັນລາວກິນ ລາວເວົ້າໂຕເຈົ້າກິນອັນນັ້ນ ອັນເຈົ້າຊື້ນຳປ້າອ້ວນນັ້ນ ເປັນຂອງເປັນຫຍັງລາວເວົ້ານັ້ນ. ເອົາຊະພີ່ນ້ອງເອີຍເນາະ ລົງມາຫຼິ້ນມາແອ່ນນຳເພິ່ນມື້ນີ້. ບໍ່ໄດ້ມາຢ້ຽມມາຢາມມາ ເພາະວ່າບໍ່ສະບາຍແລ້ວພີ່ນ້ອງເອີຍເນາະ. ເອົາ ມີແຕ່ໃຫ້ຫາຍເຊົາເດີ. ເຊົາຢູ່ດອກ ພະຍາດສັກຢາເຂົ້າໄປແລ້ວກໍເຊົາ. ຈຳປວດ ສັກຢາແປງເລືອດ ເພິ່ນເວົ້າວ່າເລືອດໜຽວ ເລືອດຈະຂາວ ເພິ່ນວ່ານະ. ເມັດເລືອດຂາວຫຼາຍ ເດີ ເຮົາບໍ່ສະບາຍມັນກໍຂຶ້ນໂລດແລ້ວ ເມັດເລືອດຂາວ. ແມ່ນ ເຮົາກັບບ້ານເຮົາ ແນວເຮົາມັນຢາກກິນແບບ ຄິງຮ້ອນຄິງຫຍັງມັນກໍມາໂລດແລ້ວ ທຳມະດາຢູ່ດອກອັນນັ້ນນະ. ຟ້າລົມໄດ້ລູກ. ເອົາ ຜູ້ໃດຊິໄປຫາຄົນເອົາເບິ່ງຕົ້ນໄມ້ກ່ອນ ໝາກໄມ້ກ່ອນ ໝາກອັນມ່ວງໝາກມັນກໍເປັນເບິດເລີຍພີ່ນ້ອງເອີຍເນາະ. ເປັນພຸ້ມເປັນໂງນຢູ່. ແຕ່ວ່ານ້ຳແຫຼະເນາະ ບົກປະເລີຍພີ່ນ້ອງເອີຍ. ໂອ້ຍ ໄປຂໍນ້ຳເພິ່ນ ຊິເຮັດໄດ້ ມາອີກບໍ່? ຄັນແມ່ນມັນກໍຕົກດອກຝົນກະ ຢ່າແຫຼະ ບໍ່ດູດແຫຼະເນາະ. ແມ່ນ ບໍ່ດູດ. ໄປໃສຊະ? ມື້ນັ້ນເພິ່ນດູດຈາກໜອງຊານ້ອຍມາໃຫຍ່ ມາໃສ່ຊານີ້. ເອີ ດູດມາໃສ່ຕົວນີ້ບໍ່ມື້ນັ້ນ? ເອີ ໜຶ່ງຊານ້ອຍມາໃສ່ຊານີ້. ກິນແນ່. ໄປຊັ້ນ ດຽວໄປຫາເລາະເບິ່ງຮົ້ວເບິ່ງສວນກ່ອນພີ່ນ້ອງ. ພົບເຈີກັນອີກຄລິບໜ້າແລ້ວກັນເນາະ. ຄລິບນີ້ທາງພວກເຮົາໄປກ່ອນເດີ ບັດນີ້ເດີ. ເຮົາມາຫຼິ້ນນຳເພິ່ນ. ສະບາຍດີ ບໍ່ນັ້ນປານໃດເພິ່ນກໍໄດ້ເນາະ. ນອນຢູ່ຮົ່ມຢູ່ເງົານີ້ແຫຼະ ຢູ່ຮົ່ມນີ້ແຫຼະ ມັນຢາກຄືມີຟ້າມີຝົນແດ່. ເບິ່ງຫັ້ນ ຄືລົກຢູ່ບໍ່? ຄືບໍ່ຢາກລົກເນາະ. ໂຍກກິນເທົ່ານັ້ນ ຄຳໂຊມໃສ່ກັນໄດ້ຢ່າງໜ້ອຍໜຶ່ງຂາດຢູ່ນີ້. ກຳລັງອັນນ່າ ພອຍເນາະ ຊ່ຳນີ້ເນາະ. ແມ່ນ. ກຳລັງອັນນັ້ນ ກຳລັງງາມ. ນີ້ ໂອ້ ແຕ່ວ່າຍັງເປັນຢູ່ໄດ໋ນີ້ເນາະ ຍັງ ມັນເປັນຊ້ອນກັນນີ້ພີ່ນ້ອງ ເປັນຄົນລະລຸ້ນເນາະ ໝາກມ່ວງຄົນລະລຸ້ນ ກໍເລີຍອັນນັ້ນ. ເນາະ ເຈີກັນອີກຄລິບໜ້າແລ້ວກັນພີ່ນ້ອງເນາະ. ຂອບໃຈເດີເນາະ ທີ່ຕິດຕາມເບິ່ງຊົມ ເຫັນຢູ່ໃນຄລິບເຈຈັນເນາະ. ຄລິບນີ້ກໍພໍ່ແມ່ບໍ່ຄ່ອຍສະບາຍພີ່ນ້ອງເອີຍເນາະ. ຈັ່ງໃດກໍໃຫ້ເຊົາເນາະ ເປັນຮ້ອນ ໂຕຮ້ອນ ຍາມມັນນັ້ນພີ່ນ້ອງເອີຍ ອາກາດປ່ຽນເນາະ.